ນເສຍອົງຄະ 489 ແມ່ນການຈັດຕັ້ງໜຶ່ງທີ່ຂຶ້ນກັບກົມໃຫຍ່ການເມືອງກອງທັບ ແລະ ພາຍໃຕ້ການຊີ້ນຳໂດຍກົງຮອບດ້ານຂອງອົງຄະນະພັກກົມໃຫຍ່ການເມືອງກອງທັບ. ເປັນສູນເຕົ້າໂຮມອະດີດພະນັກງານທະຫານຕຳຫຼວດທີ່ເສຍອົງຄະຍ້ອນການສູ້ຮົບ ແລະ ຮັບໃຊ້ການສູ້ຮົບໃນພາລະກິດຕໍ່ສູ້ປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ນັບແຕ່ປະເພດເສຍອົງຄະປະເພດ 1 ຮອດປະເພດ 4 ມີຖານະບົດບາດທຽບເທົ່າກອງພັນນ້ອຍ ແລະ ບັນດາສູນເສຍອົງຄະຂອງກອງທັບປະຊາຊົນລາວ ມີພາລະບົດບາດເປັນເສນາທິການໃນການປະສານສົມທົບວຽກງານຕ່າງໆ ຕາມໂຄງປະກອບຂອງສູນ ຕໍ່ຄະນະພັກກົມໃຫຍ່ການເມືອງກອງທັບ, ໂດຍສະເພາະແມ່ນເຮັດໜ້າທີ່ປະຕິບັດນະໂຍບາຍດູແລເບິ່ງແຍງພະນັກງານປະຕິວັດອາວຸໂສເສຍອົງຄະບຳນານຢ່າງສະເໝີຕົ້ນສະເໝີປາຍ. ຄຽງຄູ່ກັບການປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດ, ກົດລະບຽບຂອງກອງທັບ, ມະຕິຄຳສັ່ງຂອງຂັ້ນເທິງ, ມີສິດຈັດຕັ້ງປະຕິບັດວຽກງານຮອບດ້ານຕາມໂຄງປະກອບ, ພ້ອມທັງມີການກວດກາເກັບກຳຂໍ້ມູນ, ສະຫຼຸບສ່ອງແສງ, ສະເໜີລາຍງານວຽກງານຕ່າງໆຈາກຂັ້ນກົມກອງຂອງຕົນ ຕໍ່ຄະນະພັກກົມໃຫຍ່ການເມືອງກອງທັບ, ກໍຄືການຈັດຕັ້ງອື່ນໆຕາມວຽກງານທີ່ກ່ຽວຂ້ອງ. ສະຫາຍພັນໂທ ພອນສຸກ ຄັນນະຟັງ ເລຂາຄະນະພັກຮາກຖານ, ຫົວໜ້າການເມືອງສູນເສຍອົງຄະ 489 ໄດ້ໃຫ້ຮູ້ວ່າ. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ ປະເທດຊາດຂອງພວກເຮົາໃນເມື່ອກ່ອນ ແມ່ນປະເທດໜຶ່ງທີ່ຖືກພວກຈັກກະພັດລ່າເມືອງຂຶ້ນຈາກພາຍນອກເຂົ້າມາຮຸກຮານ ແລະ ຍຶດຄອງເປັນເວລາຫຼາຍປີ, ເຊິ່ງຍາມໃດພວກມັນກໍໄດ້ຫາທຸກວິທີທາງເພື່ອກົດຂີ່ຂົ່ມເຫງ ລັງແກປະຊາຊົນລາວບັນດາເຜົ່າ. ພວກມັນໄດ້ບັງຄັບໃຫ້ຕົກເປັນຂ້ອຍຂ້າມ້າໃຊ້ຂອງພວກມັນ. ດ້ວຍເຫດນັ້ນ, ບັນພະບຸລຸດພໍ່ແມ່ປະຊາຊົນລາວບັນດາເຜົ່າໃນແຕ່ລະຍຸກແຕ່ລະສະໄໝ ຈຶ່ງໄດ້ລຸກຂຶ້ນຕໍ່ຕ້ານຢ່າງພິລາອາດຫານ ເພື່ອກອບກູ້ເອົາເອກະລາດແຫ່ງຊາດ ແລະ ອິດສະຫຼະພາບໃຫ້ປວງຊົນລາວທັງຊາດ. ໃນການຕໍ່ສູ້ກູ້ຊາດທີ່ບໍ່ຍອມຈຳນົນນັ້ນ ແມ່ນເປັນໜ້າທີ່ທີ່ມີກຽດອັນສະຫງ່າງາມ, ເປັນການເສຍສະຫຼະທີ່ຫາອັນປຽບບໍ່ໄດ້. ການຕໍ່ສູ້ກູ້ຊາດແມ່ນການສູນເສຍຊີວິດ ແລະ ຊັບສິນໃນວົງຄະນະຍາດຂອງຊາດລາວເຮົາຢ່າງມະຫາສານ, ໄດ້ເຮັດໃຫ້ຫຼາຍສະຫາຍຖືກບາດເຈັບ, ເສຍອົງຄະ, ເສຍຊີວິດ ແລະ ຫຼາຍສະຫາຍໄດ້ພັດພາກຈາກຄອບຄົວ, ພໍ່ແມ່ ຍາດຕິພີ່ນ້ອງ ໝູ່ຄູ່ເພື່ອນມິດສະຫາຍ. ຕໍ່ນ້ຳໃຈຄວາມເສຍສະຫຼະ ແລະ ຄຸນງາມຄວາມດີທີ່ກ່າວມານັ້ນ, ການຈັດຕັ້ງພັກລັດໄດ້ມີນະໂຍບາຍຢ່າງສົມກຽດ. ຫຼາຍສະຫາຍໄດ້ຮັບນາມມະຍົດເປັນວີລະຊົນແຫ່ງຊາດ, ນັກຮົບແຂ່ງຂັນ. ນອກນີ້ຍັງມີນະໂຍບາຍບ່ອນທີ່ພັກເຊົາ ແລະ ສະຖານທີ່ຢູ່ອາໄສ ເພື່ອເພີ່ມຄວາມສະດວກໃຫ້ແກ່ພະນັກງານທະຫານຕຳຫຼວດ, ພິເສດແມ່ນນັກຮົບປະຕິວັດຜູ້ເສຍອົງຄະບຳນານ ຍ້ອນການສູ້ຮົບ ແລະ ຮັບໃຊ້ການສູ້ຮົບ. ພ້ອມນັ້ນຍັງມີລະບົບການຈັດຕັ້ງຄຸ້ມຄອງ ເພື່ອຮັບໃຊ້ດູແລເບິ່ງແຍງ ແລະ ປະຕິບັດນະໂຍບາຍຕາມເງື່ອນໄຂຄວາມເປັນຈິງໃຫ້ຖືກຕ້ອງຢ່າງສະເໝີຕົ້ນສະເໝີປາຍຕະຫຼອດມາ. ກອງເສຍອົງຄະໄດ້ຮັບການສ້າງຕັ້ງຂຶ້ນເປັນຄັ້ງທຳອິດໃນເດືອນ 4 ປີ 1956 ເອີ້ນວ່າກອງ 68. ຢູ່ເຂດຫ້ວຍນ້ຳຕວງ ບ້ານນາແມວ ເມືອງວຽງໄຊ ແຂວງຫົວພັນ. ປີ 1962 ເຖິງປີ 1963 ການຈັດຕັ້ງພັກລັດໄດ້ມີນະໂຍບາຍຍົກຍ້າຍກອງເສຍອົງຄະ 68 ຈາກຫ້ວຍນ້ຳຕວງ ບ້ານນາແມວ ມາຕັ້ງຢູ່ຫ້ວຍຫີນເຫຼັກໄຟ ເມືອງວຽງໄຊ ແຂວງຫົວພັນ ແລະ ໄດ້ປ່ຽນຊື່ຈາກກອງ 68 ມາເປັນກອງ 18 ເພື່ອເປັນບ່ອນເຕົ້າໂຮມພະນັກງານນັກຮົບປະຕິວັດເສຍອົງຄະໃນທົ່ວປະເທດ. ປີ 1964 ເຖິງປີ 1975 ໃນຊ່ວງໄລຍະນີ້ ເຫັນວ່າສະພາບບ້ານເມືອງຂອງພວກເຮົາຍັງບໍ່ທັນມີຄວາມສະຫງົບ. ເພື່ອຮັບປະກັນຄວາມປອດໄພຕໍ່ການດຳລົງຊີວິດຂອງພະນັກງານເສຍອົງຄະ ຈາກການສູ້ຮົບ ແລະ ຮັບໃຊ້ການສູ້ຮົບ, ຂັ້ນເທິງໄດ້ມີນະໂຍບາຍຍົກຍ້າຍກອງເສຍອົງຄະຫຼາຍຄັ້ງຢູ່ພາຍໃນສອງເມືອງ ຄື ເມືອງຊຽງຄໍ້ ແລະ ເມືອງວຽງໄຊ ແຂວງຫົວພັນ. ຮອດປີ 1976 ພາຍຫຼັງປະເທດເຮົາໄດ້ຮັບການປົດປ່ອຍແລ້ວ, ພັກລັດເຫັນວ່າສະພາບບ້ານເມືອງມີຄວາມສະຫງົບດີຂຶ້ນ ແລະ ເຫັນໄດ້ຄຸນງາມຄວາມດີ, ເຫັນໄດ້ຄວາມຫຍຸ້ງຍາກຫຼາຍຢ່າງ. ຮອດວັນທີ 15 ເດືອນ 4 ປີ 1989 ການນຳພັກລັດໄດ້ມີນະໂຍບາຍຍົກຍ້າຍກອງເສຍອົງຄະ 18 ຈາກຖ້ຳນາແທ່ນ ເມືອງວຽງໄຊ ແຂວງຫົວພັນ ມາຢູ່ບ້ານຂຸດສາມບາດ ເມືອງໄຊທານີ ນະຄອນຫຼວງວຽງຈັນ. ພ້ອມດຽວກັນນັ້ນ ກໍໄດ້ປ່ຽນຊື່ຈາກສູນພັດທະນາຜູ້ເສຍອົງຄະ ມາເປັນສູນເສຍອົງຄະ 489 ຈົນເຖິງປັດຈຸບັນ. ສູນເສຍອົງຄະ 489 ຂຽນຫຍໍ້ວ່າ ສ 489 ເປັນການຈັດຕັ້ງໜຶ່ງທີ່ຂຶ້ນກັບຫ້ອງການເມືອງ ກົມໃຫຍ່ການເມືອງກອງທັບ ຢູ່ພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານຂອງຄະນະພັກກົມໃຫຍ່ການເມືອງກອງທັບ. ເປັນສູນເຕົ້າໂຮມອະດີດພະນັກງານທະຫານຕຳຫຼວດເສຍອົງຄະຍ້ອນການສູ້ຮົບ ແລະ ຮັບໃຊ້ການສູ້ຮົບ, ນັບແຕ່ປະເພດເສຍອົງຄະປະເພດທີ 1 ຮອດປະເພດທີ 4 ມີສະຖານະທຽບເທົ່າກອງພັນນ້ອຍ ແລະ ບັນດາສູນເສຍອົງຄະຂອງກອງທັບໃນທົ່ວປະເທດ. ມີພາລະບົດບາດເປັນເສນາທິການ ປະສານສົມທົບວຽກງານຕ່າງໆ ຕາມໂຄງປະກອບໃຫ້ຄະນະພັກກົມໃຫຍ່ການເມືອງກອງທັບ, ໂດຍສະເພາະແມ່ນເຮັດວຽກນະໂຍບາຍ ດູແລເບິ່ງແຍງພະນັກງານປະຕິວັດຜູ້ອາວຸໂສເສຍອົງຄະບຳນານຢ່າງສະເໝີຕົ້ນສະເໝີປາຍ. ແມ່ນມີໜ້າທີ່ປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ, ມະຕິຄຳສັ່ງຂອງຂັ້ນເທິງ. ສອງ ປະຕິບັດໜ້າທີ່ຮັບໃຊ້ດູແລເບິ່ງແຍງພະນັກງານນັກຮົບປະຕິວັດເສຍອົງຄະບຳນານ, ມີສິດຈັດຕັ້ງປະຕິບັດວຽກງານຮອບດ້ານຕາມໂຄງປະກອບ, ພ້ອມທັງການກວດກາເກັບກຳຂໍ້ມູນ, ສະຫຼຸບລາຍງານ, ສະເໜີວຽກງານຕ່າງໆຈາກຂັ້ນຂອງຕົນຕໍ່ຄະນະພັກກົມໃຫຍ່ການເມືອງກອງທັບ, ກໍຄືການຈັດຕັ້ງອື່ນໆຕາມວຽກງານທີ່ກ່ຽວຂ້ອງ. ມີສິດແກ້ໄຂບັນຫາ ຫຼື ສະພາບທີ່ເກີດຂຶ້ນໃນຂົງເຂດຮັບຜິດຊອບຂອງຕົນ. ເຂົາເປັນຄົນໜຸ່ມທີ່ເຂັ້ມແຂງ ເຂົາມີໄຟແຮງຢູ່ໃນດວງໃຈ ເຂົາມີອຸດົມການທີ່ສ້າງໄວ້ ເຂົາມີຄວາມມຸ່ງໝາ ໃນໄລຍະຜ່ານມາ, ຄະນະພັກຄະນະບັນຊາສູນເສຍອົງຄະ 489 ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດເປັນກົກ ເພື່ອເຮັດໃຫ້ພະນັກງານນັກຮົບພາຍໃນສູນມີແນວຄິດໜັກແໜ້ນເຂັ້ມແຂງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ຂອງກອງທັບ, ບົນພື້ນຖານລວມສູນປະຊາທິປະໄຕ, ແບ່ງບຸກຄົນຮັບຜິດຊອບ, ໂດຍສະເພາະແມ່ນໄດ້ມີການສະຫຼຸບສ່ອງແສງແຕ່ລະຂັ້ນເປັນປະຈຳ ເພື່ອພ້ອມກັນແກ້ໄຂບັນຫາຂໍ້ຄົງຄ້າງໃຫ້ທັນກັບສະພາບຄວາມເປັນຈິງໃນປັດຈຸບັນ. ໃນນີ້ໄດ້ສຸມໃສ່ການປະຕິບັດນະໂຍບາຍຕໍ່ພະນັກງານອາວຸໂສເສຍອົງຄະບຳນານ, ແມ່ນໄດ້ຮັບການໃກ້ຊິດຕິດແທດ, ຄຽງຄູ່ກັບການເບິ່ງແຍງດູແລ, ເຊິ່ງສະແດງອອກໃນການເຈັບເປັນ ແລະ ພົບຄວາມຫຍຸ້ງຍາກດ້ານຕ່າງໆ. ຄະນະພັກຄະນະບັນຊາໄດ້ເປັນເຈົ້າການຊີ້ນຳພະນັກງານນັກຮົບລົງຊ່ວຍເຫຼືອທາງດ້ານແຮງງານ, ວັດຖຸປັດໄຈ. ນອກນັ້ນ, ຍັງໄດ້ຮັບການຊ່ວຍເຫຼືອຈາກທາງພາກລັດ, ກະຊວງປ້ອງກັນປະເທດ, ກໍຄືກົມໃຫຍ່ການເມືອງກອງທັບ. ນອກຈາກຜົນງານທີ່ການຈັດຕັ້ງຂັ້ນເທິງຊ່ວຍເຫຼືອ, ສູນພວກເຮົາຍັງໄດ້ສູ້ຊົນສືບຕໍ່ຮັກສາມູນເຊື້ອນ້ຳໃຈຮັກຊາດ, ຄຸນງາມຄວາມດີ ທີ່ນັກຮົບປະຕິວັດຜູ້ອາວຸໂສເສຍອົງຄະບຳນານໄດ້ສ້າງໄວ້. ພ້ອມນັ້ນ, ສູນພວກເຮົາກໍໄດ້ເອົາໃຈໃສ່ປະຕິບັດຕາມແນວທາງນະໂຍບາຍຂອງພັກລັດ ກໍຄືການນຳພາບັນຊາຈາກການຈັດຕັ້ງຂັ້ນເທິງ ເພື່ອນຳພາບັນຊາສູນໃຫ້ມີຄວາມເຂັ້ມແຂງໜັກແໜ້ນ. ເນື່ອງໃນໂອກາດລະນຶກເຖິງວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ຄົບຮອບ 80 ປີ, ຂ້າພະເຈົ້າໃນນາມຕາງໜ້າສູນເສຍອົງຄະ 489 ຂໍສະແດງຄວາມຮູ້ບຸນຄຸນຕໍ່ຜົນງານຄຸນງາມຄວາມດີອັນປະເສີດ, ຄວາມເສຍສະຫຼະ, ມານະອົດທົນ ກໍຄືພາລະກິດການເຄື່ອນໄຫວເຮັດໜ້າທີ່ວຽກງານ ຕໍ່ສູ້ປົດປ່ອຍຊາດອັນມີກຽດຂອງບັນດານັກຮົບປະຕິວັດເສຍອົງຄະ. ອີກເທື່ອໜຶ່ງ, ຂ້າພະເຈົ້າພ້ອມດ້ວຍຄະນະພະນັກງານນັກຮົບປະຈຳການໃນທົ່ວສູນ 489 ຈະຂໍຈົດຈຳ ນຳເອົາຜົນງານຄຸນງາມຄວາມດີອັນປະເສີດນີ້ ເປັນມູນເຊື້ອປະຕິວັດໃນການສືບຕໍ່ໂຄສະນາ, ອົບຮົມ, ປຸກລະດົມຂົນຂວາຍໃຫ້ຄົນລຸ້ນຫຼັງ ແລະ ຖືເປັນຄະຕິເຕືອນໃຈ, ພ້ອມນຳໄປປະຕິບັດໃຫ້ຖືກຕ້ອງສອດຄ່ອງກັບໜ້າທີ່ວຽກງານຕົວຈິງ. ທ້າຍນີ້, ຕາງໜ້າຄະນະພັກຄະນະບັນຊາ, ພະນັກງານນັກຮົບ ຜູ້ອາວຸໂສເສຍອົງຄະບຳນານໃນທົ່ວສູນ 489 ຂໍອວຍພອນໄຊອັນປະເສີດໄປຍັງການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ, ກົມໃຫຍ່ການເມືອງກອງທັບ, ພ້ອມດ້ວຍການຈັດຕັ້ງຂັ້ນເທິງທຸກພາກສ່ວນ. ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈ. ຍ້ອນຄວາມຮັກ, ຮັກຊາດເໜືອກວ່າສິ່ງໃດ, ຍ້ອນຄວາມຮັກ, ຫົວໃຈກ້າແກ່ນທະວີ, ຍ້ອນຄວາມຮັກຊາດ, ເຂົາຢືນສູ້ເພື່ອປ້າຕໍ່ປີ, ເສຍສະຫຼະແມ້ນແຕ່ຊີວິດ ເພື່ອກຽດສັກສີ ເພື່ອປວງຊົນລາວ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍພັນເອກ ພູນສະຫວັດ ຫຼໍ່ທຳວົງ ພະນັກງານປະຕິວັດອາວຸໂສບຳນານ ໄດ້ສະແດງທັດສະນະ ແລະ ຄວາມຮູ້ສຶກຂອງຕົນຕໍ່ການເຄື່ອນໄຫວໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືໃນພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນການເຄື່ອນໄຫວຢູ່ບັ້ນຮົບບັ້ນຕີຢູ່ພາກເໜືອຂອງລາວເຮົາ, ເຊິ່ງແມ່ນບັ້ນຮົບທີ່ດຸເດືອດຂ້ຽວຂາດທີ່ສຸດ, ເຕັມໄປດ້ວຍຫ່າລູກປືນ, ລູກບົມ ທີ່ພວກສັດຕູຖິ້ມໃສ່ພາກເໜືອຂອງລາວ. ແລະ ຊີວິດການເຄື່ອນໄຫວຂອງເຮົານະ ແມ່ນວ່າຖືວ່າຢູ່ໃນເມືອງຫັ້ນນະ ກໍເຄື່ອນໄຫວຢູ່ໃນເມືອງ. ເວລານັ້ນພວກສັດຕູຫັ້ນນະ ມັນກໍຢູ່ປົດຢູ່ເມືອງຫັ້ນແຫຼະ ແລ້ວກໍລັດຕີລ່ອນຕີເຂດນັ້ນຫັ້ນແຫຼະ ຕາມເງື່ອນໄຂ ວ່າແນວນັ້ນຊະ. ຈາກນັ້ນມາແລ້ວນະ ເພິ່ນຈຶ່ງໄດ້ສົ່ງເຮົານີ້ມາຢູ່ອັນນ່າ ແຂວງ ມາແລ້ວມາຢູ່ກອງພັນທີ 3 ແລ້ວເຄື່ອນໄຫວ ແລ້ວມັນມາຢູ່ອັນນ່າ ເຂດພາທີ ມາເຂດພາທີຫັ້ນ ຮອດວັນທີ ອັນນ່າ ວັນທີ 18 ເດືອນ 1 ເດືອນ 12 ປີ 60 ແລ້ວຂ້າພະເຈົ້າ ແລ້ວເຮົາໄດ້ຖືກບາດເຈັບຢູ່ອັນນ່າ ຕີນພາທີ ແລ້ວໄດ້ມາປົວຢູ່ໂຮງໝໍແນວດັງ. ເມື່ອປົວດີແລ້ວ ເຮົາພາໄດ້ເຄື່ອນໄປອີກເປັນຄັ້ງທີສອງ. ບາດນີ້ໄປແລ້ວມັນ ດຽວນີ້ຢູ່ກອງພັນທີ 6 ຢູ່ໃນກອງພັນທີ 6 ນີ້ເຄື່ອນໄຫວຫຼາຍເຕີບ ຢູ່ກອງຮ້ອຍ 4 ໝວດ 2 ທີ່ເຮົາໄດ້ໄປຫັ້ນນະ ແລ້ວແມ່ນວ່າການເຄື່ອນໄຫວນີ້ ແລ້ວແມ່ນວ່າເຮົາໄດ້ໄປເຄື່ອນໄຫວຢູ່ເຂດທາງອ່າງສັງ ອ່າງລັງ ອ່າງກວັນ ອ່າງໝອກ ກະເຊີງ ກະຊາວ ຜາປັດ ແລ້ວແມ່ນວ່າຢູ່ເຂດນັ້ນ ລັດຕີໄປຊັ້ນແຫຼະ. ມີເງື່ອນໄຂບ່ອນໃດກໍແມ່ນວ່າລັດຕີບ່ອນນັ້ນ ວ່າຊັ້ນຊະ. ແຕ່ວ່າຊິຕັ້ງເປັນວ່າອັນນ່າ ສະໜາມຮົບໃຫຍ່ໆຫັ້ນ ມັນກໍບໍ່ມີ ມີແຕ່ລັດຕີ. ຈາກນັ້ນມາແລ້ວ ແລ້ວແມ່ນວ່າກໍເຂົ້າໄປເມືອງເປິນ ບາດນີ້ນະ ແລ້ວເຂົ້າໄປເມືອງເປິນນັ້ນ ຖືກບາດເຈັບນີ້ແມ່ນວ່າເທືອຂາກຸດນີ້ແມ່ນມາຢູ່ເມືອງເປິນ ຕີຢູ່ອັນນ່າ ປ້ອມສາມຫຼ່ຽມ. ເວລານັ້ນພວກກົງກັນຂ້າມ ພວກສັດຕູນະ ຢູ່ປ້ອມສາມຫຼ່ຽມນັ້ນ ຢູ່ເທິງນາໜອງຫັ້ນ ແລ້ວແມ່ນເອົາກອງຮ້ອຍພວກເຮົານີ້ໄປຕີ ຕີແລ້ວມັນ ສັດຕູມັນຖອຍ ແລ້ວມັນໄດ້ຝັງມິນໃສ່ອັນນ່າ ປາກຄຸ້ມຄອງຫັ້ນ ແລ້ວພວກເຮົານີ້ແລ່ນຂຶ້ນໄປຫັ້ນນະ ຕະລຸມບອນຂຶ້ນໄປຫັ້ນນະ ກໍເລີຍໄປຢຽບມິນຢູ່ຈອມພູພຸ້ນແຫຼະ ຈອມພູອັນນ່າ ສາມຫຼ່ຽມພຸ້ນ ເຈົ້າ ແລ້ວກໍເລີຍຂາກຸດ ແລ້ວກໍມາຢູ່ແນວດັງ ຖືວ່າຖືກບາດເຈັບມາວັນທີ 2 ເດືອນ 3 1962 ເຈົ້າ ຖືວ່າຊີວິດທີ່ການເຄື່ອນໄຫວຢູ່ສະໜາມຮົບ ຖືວ່າເຮົານີ້ຈົບ ແຕ່ 54 ເນາະ ຮອດປີ 62 ເຈົ້າ. ຫຼັງຈາກສີອົງຄະແລ້ວ 62 ແລ້ວ ແລ້ວມາຢູ່ແນວດັງບາດນີ້ນະ ມາຢູ່ແນວດັງນີ້ ມັນວ່າຖືວ່າພັກລັດ ເພິ່ນກໍໄດ້ເອົາໃຈໃສ່ໃຫ້ເຮົານີ້ມີການສຶກສາຮ່ຳຮຽນ. ເວລາເປັນທະຫານນັ້ນ ຮຽນນຳຜູ້ເຂົາຮູ້ ເຈົ້າ. ຮຽນຕາມນັ້ນ ແຕ່ວ່າໂຮງຮຽນນີ້ບໍ່ໄດ້ເຂົ້າ ຖືວ່າຮຽນນຳໝູ່ຜູ້ທີ່ຮູ້ຫັ້ນ ວ່າຊັ້ນຊະ ກໍພໍອ່ານໄດ້ຂຽນເປັນ. ເຈົ້າ. ຈາກນັ້ນມາແລ້ວ ແມ່ນວ່າຖືກສີອົງຄະໄດ້ 62 ນີ້ຫັ້ນນະ ແລ້ວແມ່ນ 63 64 65 ແລ້ວໄດ້ໄປຮຽນວັດທະນະທຳ. ຖືວ່າຮຽນຫັ້ນ ແມ່ນວ່າເພິ່ນສ້າງຂຶ້ນຢູ່ອັນນ່າ ເມືອງວຽງໄຊນີ້ແຫຼະ ເປັນໂຮງຮຽນສ້າງຄູຂອງກອງທັບ ວ່າແນວນັ້ນ. ເຈົ້າ. ເພິ່ນຂຽນໃສ່ປ້າຍຫັ້ນນະ. ເຈົ້າ. ແລ້ວແມ່ນເຮົານີ້ກໍໄດ້ເຂົ້າໄປຮຽນຢູ່ຫັ້ນ ບາດນີ້ແຕ່ 63 64 65 ຈົບ ແລ້ວຖືວ່າຮຽນກໍຮຽນບຳລຸງດອກ ບໍ່ແມ່ນວ່າຊິຮຽນສ້າງຄູ ຮຽນບຳລຸງ. ຈາກນັ້ນມາແລ້ວແມ່ນເຮົານີ້ກໍໄດ້ໄປເຄື່ອນໄຫວສິດສອນ ວ່າຊັ້ນຊະ. ເຈົ້າ. ໄດ້ໄປສິດສອນ ແລ້ວແມ່ນວ່າຢູ່ໂຮງ ແລ້ວກໍມາສອນຢູ່ກອງສີອົງຄະນີ້ໄລຍະໜຶ່ງ. ຈາກນັ້ນແລ້ວກໍມາໄປຢູ່ໂຮງຮຽນອະນຸຊົນ ໂຮງຮຽນອະນຸຊົນອັນນ່າ ຢູ່ວຽງໄຊຫັ້ນແຫຼະ. ກຸ່ມ 7 ເພິ່ນເອີ້ນຫັ້ນນະ. ແລະ ຈາກນັ້ນມາແລ້ວນະ ຖືວ່າປີ 1977 ເພິ່ນຍ້າຍເຮົານີ້ອອກຈາກຄູຫັ້ນນະ ມາເປັນຫົວໜ້າ ເຂົາເອີ້ນວ່າ ຕອນນັ້ນເຂົາເອີ້ນວ່າໂຮງແຮມ ແຕ່ວ່າມັນແມ່ນບ່ອນຮັບແຂກຂອງກະຊວງປ້ອງກັນປະເທດເນາະ. ເຈົ້າ. ຢູ່ເມືອງວຽງໄຊນີ້ນະ ໃຫ້ເຮົານີ້ມາເປັນຫົວໜ້າ ຮັບຜິດຊອບວຽກງານຮັບແຂກ ວ່າຊັ້ນຊະ. ເຈົ້າ. ທີ່ແຂກໄປແຂກມາ ແຂກພາຍໃນ ແລະ ຕ່າງປະເທດ ທັງສອງບ່ອນ ໂຮງແຮມໜຶ່ງກັບໂຮງແຮມສອງ ແມ່ນເຮົາເປັນຜູ້ຮັບຜິດຊອບ. ບັດນີ້ຮອດປີອັນນ່າ 1984 ເພິ່ນຍົກຍ້າຍໃຫ້ເຮົານີ້ມາຢູ່ອັນນ່າ ກົມນະໂຍບາຍ ກົມໃຫຍ່ການເມືອງກອງທັບ ຮັບຜິດຊອບວຽກງານເສຍອົງຄະ ເສຍສະຫຼະຊີວິດປາງສົງຄາມ. ເຈົ້າ. ບັດນີ້ເກີດຈາກນັ້ນມາ ແລ້ວແມ່ນວ່າມາຮັບຜິດຊອບຍົກຍ້າຍສູນເສຍອົງຄະນີ້ ແຕ່ເມືອງວຽງໄຊນີ້ແມ່ນວ່າມາຢູ່ທີ່ນີ້ແຫຼະ ຖືວ່າປີ 89 ເດືອນ 4 ປີ 89 ຮອດປີ 2000 ແລ້ວແມ່ນວ່າເພິ່ນວ່າຍ້າຍເຮົານີ້ເມືອຢູ່ອັນນ່າ ກົມນັກຮົບເກົ່າ ເວລານັ້ນເປັນຮອງກົມ. ເຈົ້າ. ຮອງກົມນັກຮົບເກົ່າ ເສຍອົງຄະ ແລະ ພິການ ຫົວໜ້າກົມແມ່ນວ່າພັນເອກຄຳເລີຍ. ເຈົ້າ. ຈາກພັນເອກຄຳເລີຍຮັບບຳນານແລ້ວ ໃຫ້ເຮົາຂຶ້ນຮັບຜິດຊອບແທນ ຈົນຮອດປີອັນນ່າ 2007 ແລ້ວພັກຜ່ອນບັດນີ້ນະ. ເຈົ້າ. ພັກຜ່ອນເປັນເບ້ຍບຳນານ. ອັນນີ້ແມ່ນວ່າຊີວິດການເຄື່ອນໄຫວຂອງຂ້າພະເຈົ້າ ຫຼັງຈາກໄດ້ຮັບບຳນານແລ້ວ ແລະ ແມ່ນວ່າການຈັດຕັ້ງພັກລັດກໍບໍ່ໄດ້ຖິ້ມປະລະເລີຍ. ເຈົ້າ. ການຈັດຕັ້ງພັກລັດກໍຍັງໄດ້ຊ່ວຍຊູດູແລເບິ່ງແຍງຢູ່ ເປັນຕົ້ນລະບົບເງິນເດືອນ. ເງິນເດືອນນີ້ເພິ່ນກະໃຫ້ເຮົານີ້ກິນຕາມຊັ້ນເຮົານີ້ແຫຼະ. ເຈົ້າ. ຕະຫຼອດມາ ຫຼືວ່າເງິນອັນນ່າ ອຸດໜູນພິການເນາະ ເສຍອົງຄະ ແລ້ວເພິ່ນກໍຍັງມີນະໂຍບາຍເບິ່ງແຍງດູແລການເຈັບເປັນ. ເຈົ້າ. ເນາະ. ເຮົານະ ພັນໂທ ຄຳລອນ ບຸນມີໄຊ. ເຈົ້າ. ຖິ່ນກຳເນີດນີ້ແມ່ນຢູ່ທາງບ້ານເມືອງຮົມ ເມືອງຊຽງເຄາະ ແຂວງຫົວພັນ. ເຈົ້າ. ຕົກມາຮອດປີ ວັນທີ 5 ທີ 5 ເດືອນ 6 1968 ຖືວ່າໄດ້ເຂົ້າເຮັດການປະຕິວັດ ສັງກັດກຸ່ມກອງເກົ່າຫັ້ນນະ. ເຈົ້າ. ຢູ່ອັນນ່າ ກອງຮ້ອຍ 17 ຂອງແຂວງຫົວພັນ. ຫຼັງຈາກນັ້ນນີ້ແມ່ນເຂົ້າໄປຢູ່ກອງທະຫານນີ້ແມ່ນວ່າ ກະໄດ້ເຄື່ອນໄຫວ ເຄື່ອນໄຫວເລີ່ມຕີກັບສັດຕູ ເຄື່ອນໄຫວຢູ່ເມືອງເປິນເດ້ ຢູ່ເຂດເມືອງເປິນ ແລ້ວເຄື່ອນໄຫວຕີກັບສັດຕູ ໄດ້ເຄື່ອນໄຫວ ຖືວ່າໝົດເມືອງເປິນຫັ້ນ ມີບ້ານຂຶ້ນກັບຫັ້ນແມ່ນ 13 ບ້ານ ເມືອງເປິນ ແລ້ວມີປົດຂອງສັດຕູຫັ້ນ ມີເຈັດປົດ ຖືວ່າເປັນໜ້າທີ່ຂອງກອງຮ້ອຍ 17 ປັນຜູ້ຮັບຜິດຊອບ ແລະ ເຄື່ອນໄຫວ ໃນປີ 68 ຂ້າພະເຈົ້າເຂົ້າໄປນີ້ແມ່ນຢູ່ຫັ້ນ ໄປຮອດກໍແມ່ນໄດ້ຕີສັດຕູເລີຍ. ພໍດີນີ້ແມ່ນວ່າຮອດອັນນ່າ ວັນທີ 13 ເດືອນ 3 ແລ້ວໄປຜາລວມ ຢູ່ຫັ້ນມັນມີຜາລວມຈຸດໃຫຍ່ ປົດເປເຊຂອງມັນ ແລ້ວມີປ້ອມປາຄາ ແລ້ວມີປ້ອມອັນນ່າ ກໍໄຮ ບ້ານກໍໄຮ ແລະ ບ້ານປາຄາ ຖືໄດ້ໄປຕີ. ບາດນີ້ນີ້ແມ່ນວ່າກັບມາ ກັບມານີ້ແມ່ນໄປອັນນ່າ ໄປຕີຢູ່ປົດຕະປວງ ແຂວງຫົວພັນນີ້ ມັນເປັນປົດໃກ້ຊຽງກັບອັນນ່າ ຊົນເຜົ່າອັນກະມຸ ແລ້ວຈາກນັ້ນກໍແມ່ນມາເຄື່ອນໄຫວ ມາເຄື່ອນໄຫວຢູ່ອັນນ່າ ອັນຫົວນາ ບ້ານປົດຫົວນານີ້ມັນຂຶ້ນກັບເມືອງເປິນ ຢູ່ທາງຫົວນາຫົວຊຽງນີ້ນະ ເມືອງເປິນນີ້ນະ. ໄປຕີໄປຢູ່ຫັ້ນ ແລ້ວກໍໄປເຄື່ອນໄຫວຢູ່ອັນນ່າ ພົງຂະໝີ ໄປເຄື່ອນໄຫວຢູ່ພົງຂະໝີ ຢູ່ຫັ້ນນີ້ແມ່ນໝົດໝວດໜຶ່ງ ໝູ່ໜຶ່ງນີ້ແມ່ນວ່າຂຶ້ນຮັກສາປ້ອມ ປ້ອມເຊເປໃຫຍ່ ຂອງອັນນ່າ ເຮົາປົດປ່ອຍໄດ້ຫັ້ນແຫຼະ. ຜົນງານການເຄື່ອນໄຫວຂອງພະນັກງານປະຕິວັດອາວຸໂສບຳນານ ໄດ້ສະແດງໃຫ້ຮັບຮູ້ຫຼາຍບັນຫາທີ່ສຳຄັນ ບົນພື້ນຖານຂໍຮູ້ບຸນຄຸນຄຸນງາມຄວາມດີ ແລະ ເລືອດເນື້ອຂອງພະນັກງານປະຕິວັດອາວຸໂສບຳນານ ທີ່ໄດ້ເສຍສະຫຼະຊີວິດ, ຄວາມສຸກສ່ວນຕົວ, ຫ່າງຈາກຄອບຄົວຍາດຕິພີ່ນ້ອງ ເພື່ອປະຕິບັດໜ້າທີ່ຕໍ່ສູ້ກູ້ຊາດ ຕ້ານພວກລ່າເມືອງຂຶ້ນທັງເກົ່າ ແລະ ໃໝ່, ເຮັດໃຫ້ປະຊາຊົນລາວບັນດາເຜົ່າຢູ່ເຢັນເປັນສຸກ, ມີສິດເສລີພາບ, ອຳນາດອະທິປະໄຕຜືນແຜ່ນດິນອັນຄົບຖ້ວນ ມາສູ່ປະຊາຊົນລາວຊົ່ວກາລະນານ. ສົມແລ້ວກັບຄຳເວົ້າທີ່ວ່າ ມີເພິ່ນໃນວັນນັ້ນ ຈຶ່ງມີເຮົາໃນວັນນີ້. ຝາກໄວ້ໃຫ້ລູກ ແລະ ຫຼານ ຂໍວິງວອນໃຫ້ດວງວິນຍານຂອງທ່ານຈົ່ງເປັນສຸກເອີຍ. ການຈັດຕັ້ງປະຕິບັດແນວທາງນະໂຍບາຍຂອງພາກລັດ ກໍຄືກະຊວງປ້ອງກັນປະເທດ ຢູ່ສູນເສຍອົງຄະ 489 ແມ່ນສະແດງໃຫ້ເຫັນເຖິງໝາກຜົນຂອງການນຳພາຊີ້ນຳຂອງຄະນະພັກ, ຄະນະບັນຊາຂອງສູນຢ່າງໃກ້ຊິດຕິດແທດ ແລະ ເປັນການສະແດງໃຫ້ເຫັນເຖິງການຕອບແທນບຸນຄຸນ, ຄຸນງາມຄວາມດີຂອງພະນັກງານປະຕິວັດອາວຸໂສບຳນານ ທີ່ມີຕໍ່ປະເທດຊາດຢ່າງສະເໝີຕົ້ນສະເໝີປາຍ, ເຮັດໃຫ້ຊີວິດການເປັນຢູ່ຂອງພະນັກງານປະຕິວັດອາວຸໂສບຳນານໃນຊີວິດບັ້ນທ້າຍຢູ່ສູນແຫ່ງນີ້ ໄດ້ຮັບການເບິ່ງແຍງດູແລດີຂຶ້ນເປັນກ້າວໆມາ.